ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 119 ການຍົກເລີກນິຕິບຸກຄົນ. ນິຕິບຸກຄົນອາດຖືກຍົກເລີກຕາມກໍລະນີໃດໜຶ່ງດັ່ງນີ້. ໜຶ່ງ, ມີພື້ນຖານໃດໜຶ່ງທີ່ພາໃຫ້ຍົກເລີກຕາມທີ່ໄດ້ກຳນົດໄວ້ໃນກົດລະບຽບຂອງຕົນ. ສອງ, ໄດ້ບັນລຸວັດຖຸປະສົງຂອງນິຕິບຸກຄົນ ຫຼື ບໍ່ສາມາດດຳເນີນງານຕໍ່ໄປໄດ້. ສາມ, ຖືກລົ້ມລະລາຍຕາມຄຳຕັດສິນຂອງສານ. ສີ່, ຖືກຍົກເລີກຕາມຄຳຕັດສິນຂອງສານ. ຫ້າ, ມີກໍລະນີອື່ນຕາມທີ່ໄດ້ກຳນົດໄວ້ໃນກົດໝາຍ. ຕົວນີ້ຖືວ່າເປັນຫ້າເງື່ອນໄຂ ຫຼືວ່າຫ້າກໍລະນີທີ່ບໍລິສັດ ຫຼືວ່ານິຕິບຸກຄົນໃດໜຶ່ງຈະຖືກຍົກເລີກເນາະ ແລະ ກໍເປັນເນື້ອໃນຂອງມາດຕາ 119 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ພື້ນຖານທີ່ພາໃຫ້ມີການຍົກເລີກນິຕິບຸກຄົນຕາມແຕ່ລະກໍລະນີເນາະ. ຕົວນີ້ຖືວ່າເປັນຈຸດປະສົງ. ແລະ ຕໍ່ມາຕົວຢ່າງທີໜຶ່ງ, ກ ແລະ ຂ ໄດ້ຮ່ວມກັນສ້າງຕັ້ງເປັນມູນນິທິ ຂ ເພື່ອຊ່ວຍເຫຼືອເດັກທີ່ຂາດຄວາມສາມາດທາງດ້ານການປະພຶດ. ຜ່ານການດຳເນີນກິດຈະການ, ກ ແລະ ຂ ໄດ້ນຳໃຊ້ທຶນທີ່ໄດ້ຮັບບໍລິຈາກຈາກສັງຄົມ ເພື່ອເປັນການຫາລາຍໄດ້ ແລະ ສ້າງຜົນປະໂຫຍດໃຫ້ແກ່ຕົນເອງ, ເຊິ່ງເຫັນວ່າ ກ ແລະ ຂ ໄດ້ດຳເນີນກິດຈະກຳຜິດຈາກຈຸດປະສົງຂອງມູນນິທິ ຈຶ່ງເຮັດໃຫ້ພາກສ່ວນທີ່ກ່ຽວຂ້ອງຖອນໃບອະນຸຍາດເນາະ. ຕົວນີ້ຖືວ່າເປັນຕົວຢ່າງທີໜຶ່ງ. ແລະ ຕໍ່ມາຕົວຢ່າງທີສອງ, ບໍລິສັດກໍ່ສ້າງຂົວທາງ ກ ມີໃບອະນຸຍາດຖືກຕ້ອງຕາມກົດໝາຍ, ຜ່ານການດຳເນີນທຸລະກິດມາເປັນເວລາ 5 ປີ, ບໍລິສັດມີໜີ້ສິນຢ່າງຫຼວງຫຼາຍ, ບໍ່ສາມາດດຳເນີນທຸລະກິດໄປຕໍ່ໄດ້. ສານຈຶ່ງໄດ້ຕັດສິນໃຫ້ ກ ເປັນບໍລິສັດທີ່ລົ້ມລະລາຍ. ຕົວນີ້ຖືວ່າເປັນຕົວຢ່າງທີສອງເນາະ. ສະນັ້ນ ການເຜີຍແຜ່ມາດຕາ 119 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.